ຊາ ລັດທິອຸບາດ ພິນາດພາກລັດປາໄສ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລົບຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າສູ້ໂຈມສັດຕູ ປາບພວກແກວແດງ ແຊະແຊງຄຸກຄານລົບຫຼູ່. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 4 ກາຍພຶດສະພາແລ້ວເນາະ ເດືອນ 4 ເດືອນ 6 ຂໍອະນຸຍາດ ເດືອນ 6 ວັນທີ 4 2026 ໃນເວລາ 5 ໂມງ. ເດືອນມາຫາກໍປ່ຽນໄປເນາະ, ຂ້າພະເຈົ້າກໍລືມໄປ ຂໍໂທດຫຼາຍໆ ພີ່ນ້ອງ. ມື້ນີ້ເຮົາຈະມາພົບກັນອີກໃນປະເດັນການເມືອງລາວ ໃນການຕໍ່ສູ້ເພື່ອກອບກູ້ແຜ່ນດິນຄືນມາ ໃຫ້ປະຊາຊົນລາວທັງຊາດໄດ້ຢູ່ກັນແບບສັນຕິສຸກ ກໍເໝືອນເດີມທີ່ເຮົາເຄີຍເວົ້າເຄີຍວ່າ ເຄີຍຮຽກເຄີຍຮ້ອງຫາພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຄົນ ຢ່າຫຼົງລືມ ຢ່າຫຼົງໄຫຼກັບຄວາມຕົວະຍົວະຂອງພັກຄອມມູນິດລາວແດງ ຫຼືວ່າພັກຄອມມູນິດ ສປປ ລາວ ເພາະພວກເຂົາເປັນລັດຖະບານທີ່ປ່າເຖື່ອນ, ລັດຖະບານທີ່ມີແຕ່ເອົາຄວາມຫຼອກລວງ ຕົວະຍົວະມາປົກຄອງປະເທດ. ເໝືອນທຸກວັນນີ້ທີ່ເຮົາເຫັນກັນອອກມານຳຕາມເຟສບຸກຕ່າງໆ ທີ່ປະຊາຊົນຖືກຂັບໄລ່ເນື້ອທີ່, ຖືກຍຶດດິນດອນຕອນຫຍ້າທີ່ທຳມາຫາກິນຢູ່. ລັດຖະບານກໍບໍ່ສາມາດ ລັດຖະບານສາມາດ ຂໍໂທດ ລັດຖະບານກໍບໍ່ໃຫ້ຄວາມສົນໃຈທີ່ຈະໄປແກ້ໄຂບັນຫາທີ່ເກີດຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ ແລ້ວກໍມີການເຈັບການຕາຍກັນ ການປ່ວຍການຕາຍເກີດຂຶ້ນໃນປະເທດລາວກໍມາກມາຍ ຫຼາຍແສນແສນຄົນທີ່ບໍ່ໄດ້ຮັບການບູລະນະ ບໍ່ໄດ້ຮັບການປິ່ນປົວ ຍ້ອນລັດຖະບານຜະເດັດການ ສປປ ລາວ ບໍ່ມີໂຄງການ ບໍ່ມີນະໂຍບາຍທີ່ຈະມາປົກປັກຮັກສາ ຫຼື ຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ. ຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນກັບຄົນລາວຂອງພວກເຮົາໃນປະເທດລາວ ເປັນເວລາ 50 ປີ ມີແຕ່ຄວາມເລວຮ້າຍ ເຫວຮ້າຍເກີດຂຶ້ນຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ ນັບຕັ້ງແຕ່ມື້ເຂົາຍຶດອຳນາດໃນວັນທີ 2 ທັນວາ 1975 ຈົນເຖິງປັດຈຸບັນນີ້ ປະຊາຊົນລາວທັງປະເທດຖືກກົດຂີ່ ຖືກຂົ່ມເຫງ ຖືກຂັບໄລ່ເນື້ອທີ່ ຖືກທຳລາຍຮ່າງກາຍ ຖືກເກັບໄປຄ່າແຮງງານໂດຍບໍ່ມີລາຍຈ່າຍ. ປະຊາຊົນຄົນລາວທັງປະເທດບໍ່ສາມາດຈະລຸກຂຶ້ນມາແກ້ໄຂຕົນເອງໄດ້ ແລະກໍບໍ່ສາມາດທີ່ຈະລຸກຂຶ້ນມາຕໍ່ຕ້ານກັບນະໂຍບາຍຂີ້ຕົວະຫຼອກລວງຂອງພັກ ແລະ ລັດນັ້ນ ດ້ວຍຄວາມກົວ ດ້ວຍຄວາມຢ້ານອຳນາດປ່າເຖື່ອນຂອງພັກ ແລະ ລັດ ຈຶ່ງບໍ່ກ້າລຸກຂຶ້ນມາຕອບໂຕ້ນະໂຍບາຍຂອງພັກລັດ. ນີ້ຄືບັນຫາທີ່ມັນເກີດຂຶ້ນໃນລາວຕະຫຼອດມາຈົນເຖິງປັດຈຸບັນນີ້. ນີ້ຄືສິ່ງທີ່ສາມເຫຼົ່າທະຫານກ້າຕ້ອງການຢາກແກ້ໄຂ ແລະ ປັບປຸງ ເພື່ອຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດໃຫ້ຫຼຸດພົ້ນອອກຈາກຄວາມເປັນຂ້າທາດຂອງລັດຖະບານຮຸນແກ້ວ ຢູ່ໃນປະເທດລາວນັ້ນ. ແຕ່ມັນກໍເຫຼືອກວ່າຄວາມພະຍາຍາມຂອງສາມເຫຼົ່າທັບທະຫານກ້າ ເພາະພໍ່ແມ່ພີ່ນ້ອງປະຊາຊົນຄົນລາວບໍ່ກ້າບໍ່ຫານຈະອອກມາຄຽງບ່າຄຽງໄຫຼ່ກັບພວກເຮົາ. ນີ້ຄືສິ່ງໜຶ່ງທີ່ເຮັດໃຫ້ການຕໍ່ສູ້ມັນບໍ່ໄດ້ຜົນສຳເລັດ. ແຕ່ໃນມື້ນີ້ຕໍ່ໄປ, ຂ້າພະເຈົ້າຂໍຮຽກຮ້ອງເຖິງຄົນລາວພາຍໃນປະເທດ ໃຫ້ລຸກຂຶ້ນຕໍ່ສູ້ກັບຄວາມເປັນຈິງ. ຢ່າໄປກົວ, ຢ່າໄປຢ້ານກັບອຳນາດຂອງພັກລັດ. ຖ້າເມື່ອໃດຫາກຄົນລາວໃນປະເທດທັງໝົດລວມຕົວກັນເປັນໜຶ່ງ, ລຸກຂຶ້ນປະທ້ວງຂັບໄລ່ລັດຖະບານຜະເດັດການອອກໄປຈາກອຳນາດການປົກຄອງ, ຂ້າພະເຈົ້າໝັ້ນໃຈວ່າພີ່ນ້ອງຈະເຮັດໄດ້ ຖ້າຫາກລວມຕົວກັນໝົດປະເທດ ລຸກຂຶ້ນຂັບໄລ່ອຳນາດຂອງຜະເດັດການ. ຫ້າມອອກມາໜ້ອຍທີ່ສຸດ, ຫ້າມອອກມາຫ້າຄົນ ຫົກຄົນ ເຈັດຄົນ, ອອກມາເປັນແສນ ແສນ ແສນຄົນ ເປັນລ້ານຄົນ ແຕ່ແນວຮອດໃຕ້. ໂອເຄ ນີ້ຄືສິ່ງດຽວເທົ່ານັ້ນທີ່ພວກທ່ານຈະຫຼຸດພົ້ນອອກຈາກການເປັນຂ້າທາດຂອງຜະເດັດການ. ສ່ວນລາວນອກຈະເປັນຜູ້ອຸປະຖຳ, ເປັນຜູ້ຄ້ຳຊູ, ເປັນຜູ້ໃຫ້ໄອເດຍ, ເປັນຜູ້ສົ່ງຍື່ນຢູ່ທາງຕ່າງປະເທດ, ເປັນຜູ້ແລ່ນທາງດ້ານກົດໝາຍຢູ່ທາງຕ່າງປະເທດ. ເພາະເຮົາບໍ່ມີອຳນາດ ຫຼືວ່າສິດທິເປັນຄົນລາວຢູ່ພາຍໃນປະເທດ. ສະນັ້ນແລ້ວ ເຮົາບໍ່ສາມາດເຂົ້າໄປໃນປະເທດໄດ້. ເຮົາຈຶ່ງໃຊ້ອຳນາດທີ່ເຮົາມີຢູ່ຕ່າງປະເທດນີ້ ຊ່ອຍເຫຼືອພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ. ນີ້ຄືໂຄງການທີ່ຂ້າພະເຈົ້າຢາກຈະມອບໝາຍໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວໃນປະເທດ. ຂ້າພະເຈົ້າຮູ້ວ່າພວກທ່ານກົວ, ພວກທ່ານຢ້ານ. ຂ້າພະເຈົ້າຮູ້ວ່າພວກຜະເດັດການນີ້ເຂົາຈັບ, ເຂົາກຸມ, ເຂົາຂ້າ ຖ້າໃຜອອກມາຕໍ່ຕ້ານ. ແຕ່ເຮົາລວມຕົວກັນເບິດປະເທດ, ເຮົາຈະລອດ. ເພາະປະຊາຊົນທັງປະເທດຖືກກົດຂີ່ເໝືອນກັບຂ້າທາດຜູ້ໜຶ່ງ. ພີ່ນ້ອງ, ອັນນີ້ຄືສິ່ງໜຶ່ງທີ່ຂ້າພະເຈົ້າຢາກຈະອອກມາຕັກເຕືອນພໍ່ແມ່ພີ່ນ້ອງປະຊາຊົນຄົນລາວ. ແລະ ໂຕທີສອງໃນມື້ນີ້, ປະເດັນທີສອງໃນມື້ນີ້ກໍຄືການຈະມາໃຫ້ຂ່າວດີພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາເນາະ. ຂ່າວດີຄືແນວໃດ? ພວກເຮົາໃນສາມເຫຼົ່າທັບທະຫານກ້າ ຫຼືວ່າ Free Lao Government ພ້ອມແລ້ວທີ່ຈະຂະຫຍາຍຕົວ, ຂະຫຍາຍວົງຈອນໃຫ້ກວ້າງໄກ, ໃຫ້ໄປສູ່ອົງການໂລກ ເພື່ອຈະເຂົ້າໄປຊ່ວຍພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ຫຼຸດພົ້ນອອກຈາກເປັນຂ້າທາດຂອງແກວແດງຂອງລັດຖະບານຮຸນ. ວິທີໃດເຮົາຈະເຮັດຕໍ່ໄປ ກໍຄືການທ້ອນໂຮມລາວ, ທ້ອນໂຮມລາວອີກຄັ້ງໃໝ່ ພີ່ນ້ອງ. ຫຼາຍຄົນກໍຄຸ້ນຫູຢູ່ແລ້ວວ່າການທ້ອນໂຮມລາວ ມັນທ້ອນໂຮມກັນມາຕັ້ງແຕ່ 1975 ຈົນເຖິງທຸກວັນນີ້ ກໍບໍ່ສາມາດຈະທ້ອນໂຮມລາວ, ລາວທ້ອນໂຮມກັນໄດ້. ມີແຕ່ຄອມມູນິດນີ້ມາທ້ອນໂຮມລາວນອກ, ລາວນອກບໍ່ສາມາດທ້ອນໂຮມກັນເອງ. ມີແຕ່ຄອມມູນິດນີ້ມາທ້ອນໂຮມລາວນອກ, ເອົາເຂົ້າໄປເປັນຂ້າທາດຮັບໃຊ້ຂອງພວກເຂົາເຈົ້າ. ແລ້ວເຮົາຈະທ້ອນໂຮມກັນໄດ້ແນວໃດໃນຂັ້ນຕໍ່ໄປ? ໃນເມື່ອສະຖາບັນລ້ານຊ້າງຮົ່ມຂາວເພິ່ນກະບໍ່ອອກມາຊ່ອຍເຫຼືອພວກເຮົາໃນການທ້ອນໂຮມຊາດ, ໃນການຂັບໄລ່ຜະເດັດການ, ໃນການຂັບໄລ່ລັດຖະບານຮຸນ, ເພິ່ນກະບໍ່ໄດ້ອອກມາ, ເພິ່ນກະບໍ່ໄດ້ພ້ອມທີ່ຈະດຳເນີນການການເມືອງ, ມີແຕ່ປະຊາຊົນພາກັນອອກມາຂັບໄລ່ຜະເດັດການ, ຂາດຜູ້ທີ່ມີບາລະມີຄືລາຊະວົງລ້ານຊ້າງຮົ່ມຂາວ. ອັນນີ້ໃຜກໍຮູ້ກັນ, ຊາບກັນໄປກັນ ຊາບກັນໄປທຸກພັກການເມືອງ, ແຕ່ທຸກຄົນກໍຍັງລໍຄອຍ, ຍັງລໍຄອຍການເປັນຜູ້ນຳຂອງລາຊະວົງລ້ານຊ້າງຮົ່ມຂາວຢູ່. ມື້ນີ້ເຮົາຈະມາເຄລຍກັນ, ເຮົາຈະມາເຄລຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຂົ້າໃຈ ໃນໂຄງການຕໍ່ໄປຂອງສາມລໍຕະຫັດກາ. ເຮົາມີໂຄງການໃໝ່ຂຶ້ນມາ ເຊິ່ງຈະມີຍາຕິວົງສາແຫ່ງລາຊະວົງ ລາຊະອານາຈັກພາກໃຕ້ ອອກມາເປັນຜູ້ນຳໃນການທ້ອນໂຮມຊາດຄັ້ງນີ້. ພີ່ນ້ອງ, ບໍ່ແມ່ນທ້ອນໂຮມລາວ, ຄືທ້ອນໂຮມຊາດ, ທ້ອນໂຮມຊາດລາວ. ອີກບໍ່ນານ ພວກທ່ານກໍຈະເຫັນການເຄື່ອນໄຫວຢູ່ໃນຕ່າງປະເທດ ດ້ວຍການນຳພາຂອງຍາດຕິວົງສາ ລາຊະວົງແຫ່ງລາຊະອານາຈັກພາກໃຕ້, ເພາະວ່າມັນບໍ່ມີຜູ້ໃດຈະອອກມາທ້ອນໂຮມຊາດລາວຂອງພວກເຮົາອີກຕໍ່ໄປ. ສະນັ້ນ ໃນຄລິບມື້ນີ້ ຖ້າພວກທ່ານ ທ່ານໃດໄດ້ຟັງ ໃຫ້ກົດໄລ ກົດແຊ ໃຫ້ຄະແນນ ໃຫ້ຄະແນນອອກມາໃຫ້ເຫັນແຈ້ງວ່າຄົນລາວທັງຊາດພ້ອມແລ້ວບໍ່ ທີ່ຈະອອກມາຮ່ວມໄມ້ຮ່ວມມື ໃນເມື່ອລາຊະວົງພາກໃຕ້ເພິ່ນອອກມາເປັນຜູ້ນຳໃຫ້ແລ້ວ. ນີ້ຄືຄະແນນສຽງທີ່ເຮົາຢາກເຫັນຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ. ອັນນີ້ເວົ້າຈິງເດ້ນີ້ ບໍ່ແມ່ນເວົ້າກັນລອຍໆເດ້ນີ້. ຖ້າຫາກຄະແນນສຽງບໍ່ເກີດ, ຖ້າຫາກຄະແນນສຽງບໍ່ເຖິງລ້ານ, ກົດໄລກົດແຊບໍ່ເຖິງລ້ານ, ອາດຈະເປັນໄປບໍ່ໄດ້. ເຮົາຕ້ອງການຄະແນນສຽງຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດ, ລາວໃນລາວນອກ ເຂົ້າຕິດຕາມໃນຄລິບໂຕນີ້ ແລະ ກົດໄລກົດແຊກັນໃຫ້ມັນເກີນລ້ານຄົນ, ໃຫ້ມັນເກີນລ້ານແຊ. ຖ້າເມື່ອໃດຫາກມັນມີຕົວເລກເກີນກວ່າລ້ານແລ້ວ, ເມື່ອນັ້ນພວກທ່ານຈະເຫັນການນຳພາແຫ່ງລາຊະວົງລາຊະອານາຈັກພາກໃຕ້. ພີ່ນ້ອງ, ອັນນີ້ທຸກຄົນກໍເຂົ້າໃຈຄວາມໝາຍຂອງຂ້າພະເຈົ້າ. ການເຮັດການເມືອງບໍ່ແມ່ນການອອກມາຫຼິ້ນລະຄອນ. ຖ້າປະຊາຊົນຍັງພໍໃຈ ຢາກຈະລຸກຂຶ້ນກອບກູ້ຊາດຮ່ວມກັນ ໂດຍມີຜູ້ນຳທີ່ສູງສຸດລະ ກໍຕ້ອງສະແດງຕົວອອກມາ ໂດຍການກົດໄລກົດແຊກັນ. ໃຫ້ເວລາເບິດປີ ປີນີ້ ເບິດປີ 2000 ແຕ່ 6 ປີ ເດືອນ 6 ໄປຈົນຮອດເດືອນ 12 ເຮົາຈະລໍເບິ່ງ ຄອຍເບິ່ງນຳເບີຂອງການກົດໄລກົດແຊ ວ່າພາຍໃນ 6 ເດືອນນີ້ຈະໄດ້ຮອດລ້ານບໍ່ ພີ່ນ້ອງ. ຖ້າບໍ່ຮອດລ້ານ ເພິ່ນຈະບໍ່ອອກມາ ເພາະມັນເປັນການບໍ່ແໜ້ນແກ່ນ ເປັນບໍ່ມີຄວາມສາມັກຄີ. ບໍ່ມີການພ້ອມພຽງກັນ. ອັນນີ້ຕ້ອງເຂົ້າໃຈ. ທຸກຄົນລໍຄອຍການນຳພາຂອງລາຊະວົງລ້ານຊ້າງຮົ່ມຂາວມາເປັນເວລາ 50 ປີ, ແຕ່ເພິ່ນກໍບໍ່ສົນໃຈ. ໃນເມື່ອລາຊະວົງ ລາຊະອານາຈັກພາກໃຕ້ ເພິ່ນ volunteer ເພິ່ນອາສາສະໝັກເຂົ້າມາເປັນຜູ້ນຳໃຫ້ເຮົາ ເພື່ອຕິດຕໍ່ກັບອົງການສາກົນຕ່າງໆ ເພື່ອອອກມາຮຽກຮ້ອງເຖິງອົງການສະຫະປະຊາຊາດ ເພື່ອແກ້ໄຂໂຄງການສົນທິສັນຍາວຽງຈັນ 1973 ນັ້ນ ໃນໂຄງການ 18 ຂໍ້ນັ້ນ ເພື່ອທວງສິດທິຂອງຄວາມເປັນລາວ ກັບຄືນມາສູ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດ. ບໍ່ແມ່ນວ່າເພິ່ນຈະມາຫຼິ້ນລະຄອນເໝືອນພັກການເມືອງຕ່າງໆ ຄືຜ່ານໆມາ. ອັນນີ້ເພິ່ນເຮັດແທ້. ຖ້າຫາກພໍ່ແມ່ພີ່ນ້ອງປະຊາຊົນພ້ອມທີ່ຈະລຸກຄຽງບ່າຄຽງໄຫຼ່ ຕໍ່ສູ້ກູ້ເອົາຊາດຂອງພວກເຮົາຄືນມາຈາກພວກຜະເດັດການ. ນີ້ຂໍຝາກໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຄົນ ໃຫ້ຊາບທົ່ວເຖິງກັນ. ເຮົາຍັງຈະມີຂ່າວດີກັນໄປເລື້ອຍໆ ຖ້າຫາກເຮົາໄດ້ຄະແນນສຽງຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວຂຶ້ນທຸກວັນ ທຸກວັນ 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 ພວກທ່ານກໍຈະເຫັນ ພວກທ່ານກໍຈະໄດ້ເຫັນ ໄດ້ຍິນຂ່າວດີໆມາເລື້ອຍໆ. ແຕ່ກ່ອນເຮົາຈະໄປໄກກວ່ານີ້ ເຮົາຕ້ອງການຢັ່ງຫາງສຽງຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວສະກ່ອນ ວ່າພ້ອມແລ້ວບໍ່? ຄັນພ້ອມແລ້ວແຊກັນ ແຊໃຫ້ຫຼາຍທີ່ສຸດ ຈາກມືຕໍ່ມື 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 ຈາກຄົນຕໍ່ຄົນ ຈາກຄົນຕໍ່ຄົນ ໃຫ້ມັນໄດ້ລ້ານຄົນຕ່ຳສຸດ. ຖ້າບໍ່ໄດ້ລ້ານຄົນ ອາດຈະບໍ່ເກີດປະໂຫຍດ. ອັນນີ້ເວົ້າແທ້ພີ່ນ້ອງ. ເຮົາຈະເອົາລາຊະສີຂອງລາຊະວົງນີ້ມາເກື້ອເກື້ອກັບສິ່ງທີ່ບໍ່ມີປະໂຫຍດ ມັນເປັນໄປບໍ່ໄດ້. ເຮົາບໍ່ໃຫ້. ເຮົາພ້ອມ ທັງສາມລັດທະຫານກ້ານີ້ ເຮົາພ້ອມແລ້ວ ແຕ່ຍັງຄາທາງພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ. ຢ່າລືມພີ່ນ້ອງ ກົດໄລ້ກົດແຊກັນໄປ. ຂ້າພະເຈົ້າຈະຕິດຕາມເບິ່ງຄະແນນສຽງຢູ່ເວັບໄຊ ຢູ່ຢູທູບ ຖ້າມັນບໍ່ເຖິງລ້ານຄົນ ພວກທ່ານຢ່າມາຕິພວກເຮົາ. ພວກທ່ານຢ່າມາຕຳໜິພວກເຮົາ ເພາະຄະແນນສຽງນີ້ມັນມາຈາກພໍ່ແມ່ພີ່ນ້ອງປະຊາຊົນ ບໍ່ໄດ້ມີມາຈາກຂ້າພະເຈົ້າ ຫຼື ໃນກຸ່ມຂອງສາມລັດທະຫານກ້ານີ້. ຕ້ອງໄດ້ຮັບການສະໜັບສະໜູນຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຄົນ ຖ້າຢາກເຫັນການປ່ຽນແປງເກີດຂຶ້ນໃນໄວໆນີ້. ນີ້ຄືການຖະແຫຼງການໃນຄ່ຳຄືນມື້ນີ້. ຂ້າພະເຈົ້າຈະບໍ່ຢູ່ຮອດຊົ່ວໂມງໜຶ່ງ, ຂ້າພະເຈົ້າຢູ່ແຕ່ 30 ນາທີ, ຍັງ 5 ນາທີເຫຼືອໄວ້. ເພາະວ່າເຮົາເວົ້າກັນໄປເບິດແລ້ວ, ທຸກຢ່າງເຮົາເວົ້າກັນໄປເບິດແລ້ວ, ແລ້ວເຮົາກໍລໍການນຳພາຂອງລາຊະວົງ, ຈະເປັນລາຊະວົງທັງພາກເໜືອ ພາກກາງ ພາກໃຕ້ກໍແລ້ວແຕ່, ຂໍໃຫ້ເປັນລາຊະວົງ ເພື່ອເປັນຜູ້ນຳຂອງພວກເຮົາ. ແລ້ວເຮົາກໍລໍກັນມານານເກີນຄວນ. ດຽວນີ້ເຖິງເວລາແລ້ວທີ່ເພິ່ນໄດ້ຕັດພະໄທອອກມາ ລວມກັບພໍ່ແມ່ພີ່ນ້ອງປະຊາຊົນ. ຖ້າພໍ່ແມ່ພີ່ນ້ອງປະຊາຊົນພ້ອມ, ພວກທ່ານຕ້ອງສະແດງຕົວອອກມາທາງຜ່ານຢູທູບ ເພື່ອໃຫ້ເຮົາເຫັນວ່າຄົນລາວທັງປະເທດ, ລາວໃນລາວນອກ ພ້ອມທີ່ຈະຜັກດັນໃຫ້ມີການປ່ຽນແປງລະບອບການປົກຄອງຢູ່ໃນປະເທດລາວ, ອີງໃສ່ຕາມໂຄງການ 18 ຂໍ້ ທີ່ເຮົາໄດ້ເຊັນສັນຍາກັນມ້ຽນ ລາວລວມລາວ. ຖ້າຫາກລັດຖະບານລາວ ຖ້າຫາກລັດຖະບານ ສປປ ລາວ ບໍ່ຍອມແກ້ໄຂໂຄງການ 18 ຂໍ້ ກໍສະແດງວ່າລັດຖະບານ ສປປ ລາວ ເປັນລັດຖະບານຮຸ່ນແກ້ວແດງ, ບໍ່ແມ່ນລັດຖະບານຂອງຄົນລາວ, ເປັນລັດຖະບານຮຸ່ນໃຫ້ແກ້ວແດງ. ພວກທ່ານກໍເຂົ້າໃຈຄວາມໝາຍຂອງມັນ. ຄັນຖ້າເຂົາເປັນລັດຖະບານຮຸ່ນຂອງແກ້ວແດງແລ້ວ, ເຂົາກໍຕ້ອງເຂັ່ນຂ້າຄົນລາວ ບໍ່ໃຫ້ມີຄວາມສຸກ ເພື່ອໃຫ້ຫຼົບໜີອອກຈາກປະເທດລາວ ແລະ ກໍນຳເອົາຄົນແກ້ວເຂົ້າມາຢູ່, ນຳເອົາຄົນເຈັກເຂົ້າມາຢູ່ແທນຄົນລາວຂອງພວກເຮົາ ເພື່ອຂາຍແຜ່ນດິນໃຫ້ຊາວຕ່າງຊາດ ເອົາເງິນເຂົ້າໃນຖົງຂອງພັກ ແລະ ລັດ. ພວກທ່ານກໍຮູ້, ຂ້າພະເຈົ້າກໍຮູ້, ທຸກຄົນຮູ້ເລື່ອງນີ້. ແລະ ກໍມີຄົນປະນາມມາທຸກວັນ, ທຸກວັນ ການປະນາມຂອງພັກ ແລະ ລັດ, ປະນາມພັກ ແລະ ລັດນັ້ນ ວ່າເປັນພັກ ເປັນລັດຖະບານທີ່ບໍ່ມີຄວາມຍຸຕິທຳ, ແຕ່ເຂົາກະບໍ່ຮ້ອນ ແລະ ກໍບໍ່ໜາວ. ໃຜຢາກດ່າ ໃຜຢາກເວົ້າ ໃຜຢາກຫຍັງກໍຕາມ ເຂົາບໍ່ຮ້ອນບໍ່ໜາວ ເພາະເຂົານັ່ງຢູ່ກອງເງິນກອງຄຳ. ມີທາງດຽວທີ່ເຮົາຈະເອົາເຂົາລົງຈາກກອງເງິນກອງຄຳໄດ້ ກໍຄືການຮື້ຟື້ນສົນທິສັນຍາຂຶ້ນມາ ໂດຍມີລາຊະວົງອອກມາເປັນຜູ້ນຳ, ຜູ້ທີ່ສັກສິດໃນຄວາມເວົ້າຄວາມປາກ. ພີ່ນ້ອງ ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ເນາະ. ພົບກັນໃໝ່ກໍໄດ້ໃນອາທິດໜ້າ. ຂໍໂທດຫຼາຍໆ ມື້ນີ້ບໍ່ໄດ້ເວົ້າຍາວ ເພາະມີທຸລະ. ຂໍຂອບໃຈ.